ກ່ອນອື່ນໝົດ, ຂ້າພະເຈົ້າຂໍນອບນ້ອມກາບຄຸນພະສີລັດຕະນະໄຕ, ພະຜູ້ມີພະພາກເຈົ້າ, ພະຄູບາອາຈານທຸກໆອົງ, ທຸກໆຮູບ ແລະ ທຸກໆນາມມາ ນະ ທີ່ນີ້. ຄຳວ່າພົມມະວິຫານສີ່ ຄືຜູ້ນຳທີ່ດີຈະຕ້ອງມີ. ຖ້າຜູ້ນຳທ່ານໃດຫາກປາສະຈາກພົມມະວິຫານສີ່ ຈະເອີ້ນວ່າຜູ້ນຳທີ່ດີ ແລະ ປະເສີດບໍ່ໄດ້. ເມື່ອໃດບຸກຄົນມີຄວາມຮູ້ແຈ້ງໃນສະພາບທຸກ, ຄວາມປ່ຽນແປງ ແລະ ຄວາມວ່າງຈາກຕົວຕົນນັ້ນ ຈະສາມາດລົດລະຄວາມໂລບ, ຄວາມໂກດ, ຄວາມຫຼົງທີ່ເກີດຈາກຄວາມເຫັນແກ່ຕົວໄດ້. ຢ່າງໃດກໍຕາມ, ການທີ່ຈະລະຄວາມຍຶດໝັ້ນຖືໝັ້ນທີ່ເປັນບໍ່ເກີດແຫ່ງທຸກໄດ້, ຕ້ອງມີສະພາບທຳມະທີ່ເອີ້ນວ່າສະຕິ. ເພາະມະນຸດເຮົາຂາດສະຕິ, ໂລກນີ້ຈຶ່ງມີແຕ່ສິ່ງທີ່ບໍ່ຄາດຄິດເກີດຂຶ້ນຕາມມາ, ບໍ່ວ່າບັນຫາຈະເກີດຂຶ້ນເອງໃນທາງທຳມະຊາດ ຫຼື ມະນຸດສ້າງຂຶ້ນກໍນັບມື້ນັບຮຸນແຮງ. ເພາະສະນັ້ນ, ພະອາຈານອົງໜຶ່ງຈຶ່ງໄດ້ກ່າວວ່າ, ສະຕິເປັນເຄື່ອງຕື່ນຢູ່ໃນໂລກ. ບຸກຄົນໃດ, ຄອບຄົວໃດ, ຊຸມຊົນໃດ, ສັງຄົມໃດ ແລະ ປະເທດຊາດໃດ ປາດຖະໜາຈະພົບສັນຕິສຸກ, ບຸກຄົນນັ້ນ, ຄອບຄົວນັ້ນ, ຊຸມຊົນນັ້ນ, ສັງຄົມນັ້ນ ແລະ ປະເທດຊາດນັ້ນ ຈຳເປັນຕ້ອງສັ່ງສົມພາວະແຫ່ງການຕື່ນຮູ້ ເພື່ອຈະໄດ້ຮູ້ເທົ່າທັນການຄິດ, ການເວົ້າ ແລະ ການກະທຳດ້ວຍສຳມາສະຕິ, ເຊິ່ງເປັນຫົນທາງໄປສູ່ປັນຍາ, ນຳມາເຊິ່ງຄວາມຫຼຸດພົ້ນຈາກຫ່ວງທຸກໄດ້ຢ່າງແທ້ຈິງ. ມະນຸດຜູ້ທີ່ປະຕິບັດຕົນຢູ່ໃນພົມມະວິຫານສີ່ໄດ້ ເອີ້ນວ່າມະນຸດທີ່ປະເສີດຢ່າງແທ້ຈິງ. ຈິດເປັນພົມເປັນເທວະດາໃນຮ່າງຄົນ. ພົມມະວິຫານສີ່ ຫຼື ພົມມະວິຫານທຳ ເປັນຫຼັກທຳປະຈຳໃຈ ເພື່ອໃຫ້ຕົນດຳລົງຊີວິດຢູ່ໃນໂລກນີ້ຢ່າງປະເສີດ ແລະ ບໍລິສຸດດັ່ງເຊັ່ນພະພົມ. ເປັນແນວທາງປະຕິບັດຂອງຜູ້ທີ່ປົກຄອງ ແລະ ການຢູ່ຮ່ວມກັບຜູ້ອື່ນໂດຍສັນຕິ. ປະກອບມີຫຼັກປະຕິບັດສີ່ຢ່າງຄື ເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາ. ຄຳວ່າເມດຕາຄື ໝາຍເຖິງຄວາມຮັກ, ຄວາມປາດຖະໜາທີ່ຢາກເຫັນທຸກຊີວິດມີຄວາມສຸກ, ບໍ່ຄິດຮ້າຍຕໍ່ຜູ້ອື່ນ. ກະລຸນາຄືຄວາມສົງສານ, ມີຄວາມຄິດທີ່ຈະຊ່ວຍໃຫ້ຜູ້ອື່ນພົ້ນຈາກຄວາມທຸກ, ປາສະຈາກຄວາມຄິດທີ່ຈະບຽດບຽນຜູ້ອື່ນ. ມຸທິຕາ ໝາຍເຖິງຄວາມຍິນດີ, ມີຄວາມຍິນດີ, ຈິດທີ່ຍິນດີເມື່ອເຫັນຜູ້ອື່ນໄດ້ດີຈາກຜົນການກະທຳທີ່ເຂົາເຈົ້າໄດ້ສ້າງ ແລະ ປະສົບຜົນສຳເລັດດ້ວຍຕົວຂອງເຂົາເຈົ້າເອງ, ເຮົາຈະມີຄວາມຍິນດີດ້ວຍຄວາມຈິງໃຈ. ບໍ່ອິດສາລິດສະຍາໃນຄວາມສຳເລັດຂອງຜູ້ອື່ນ, ອັນນີ້ກໍເອີ້ນວ່າມຸທິຕາເນາະ. ແລະ ອຸເບກຂາ ໝາຍເຖິງຄວາມເປັນກາງ, ຄືຄວາມວາງໃຈໃຫ້ເປັນກາງໄດ້, ເຊິ່ງກໍໝາຍເຖິງຄວາມຍຸຕິທຳ, ເພາະຮູ້ແຈ້ງເຫັນຈິງໃນສັດຈະທຳ. ເຫັນໄດ້ວ່າທຸກຊີວິດລ້ວນແຕ່ມີກຳເປັນຂອງຕົນ. ເລື່ອງທີ່ຈະເລົ່າຕໍ່ໄປນີ້ ມີຢູ່ວ່າ ເດັກນ້ອຍຄົນໜຶ່ງເຄີຍຄິດວ່າ ຄຳວ່າຜູ້ນຳໃນຫົວຂອງລາວ ກໍຄືໝາຍເຖິງບຸກຄົນທີ່ສະຫຼາດ ແລະ ປະເສີດທີ່ສຸດຢ່າງແທ້ຈິງ. ແຕ່ເມື່ອວັນເວລາຜ່ານໄປ, ແນວຄວາມຄິດຂອງເດັກຄົນນັ້ນກໍໄດ້ປ່ຽນໄປຕາມໄວ ແລະ ຄຳຄິດນັ້ນກໍໝົດໄປ, ເພາະເດັກຄົນນັ້ນໄດ້ຮູ້ແລ້ວວ່າ ຜູ້ນຳທີ່ປາສະຈາກພົມມະວິຫານສີ່ນີ້ ຈະເອີ້ນວ່າເປັນຜູ້ນຳທີ່ສະຫຼາດ ແລະ ປະເສີດຢ່າງແທ້ຈິງບໍ່ໄດ້. ເພາະຜູ້ນຳໃດໆທີ່ປາສະຈາກພົມມະວິຫານສີ່ແລ້ວ, ຜູ້ນຳຄົນນັ້ນຍ່ອມນຳໄພມາສູ່ປະເທດຊາດບ້ານເມືອງຂອງຕົນເອງ, ເຮັດໃຫ້ປະເທດຊາດບ້ານເມືອງຂອງຕົນເອງບໍ່ມີຄວາມສະຫງົບສຸກ, ປະຊາຊົນລາດສະດອນທຸກຍາກຂາດແຄນ, ລຳບາກກາກກຳ, ຢູ່ດ້ວຍຄວາມຫວາດລະແວງຍ້ອນຄວາມອ່ອນແອຂອງຜູ້ນຳທີ່ປາສະຈາກພົມມະວິຫານສີ່. ຜູ້ນຳປະເພດນີ້ຈະຫວັງເພິ່ງແຕ່ສິ່ງທີ່ຢູ່ພາຍນອກຕົວ. ເຊິ່ງວ່າເປັນຜູ້ນຳທີ່ຝັກໃຝ່ໃນການກໍ່ສົງຄາມ, ຫຼົງໄຫຼໃນຍົດອຳນາດລາບວາສະໜາ, ບໍ່ໄດ້ໃສ່ໃຈປະຊາຊົນລາດສະດອນ ຫຼື ຊາວໂລກຮ່ວມທຸກຮ່ວມສຸກທີ່ດຳລົງຊີວິດຢູ່ໃນໂລກ ຫຼື ຈັກກະວານໃບນີ້. ຍຸກນີ້ຄືຍຸກທີ່ໂລກາວິວັດ, ໂລກນັບມື້ນັບພັດທະນາ, ຫຼາຍສິ່ງຫຼາຍຢ່າງກໍນັບມື້ນັບທັນສະໄໝ, ໂດຍສະເພາະວິທະຍາສາດ. ແຕ່ຈິດໃຈຜູ້ຄົນຈຳນວນຫຼາຍນັບມື້ນັບຕ່ຳຊາມ ແລະ ຊົ່ວຊາມ. ໂດຍສະເພາະຖ້າຫາກວ່າປະເທດໃດ, ສັງຄົມໃດ ຫາກມີຜູ້ນຳທີ່ມີຈິດໃຈທີ່ປາສະຈາກພົມມະວິຫານສີ່ແລ້ວ, ສັງຄົມນັ້ນ, ປະເທດຊາດນັ້ນຈະບໍ່ມີຄວາມສະຫງົບສຸກ. ເພາະວ່າວິທະຍາສາດນັບມື້ນັບທັນສະໄໝ, ເພາະສະນັ້ນອາວຸດສົງຄາມກໍຈະນັບມື້ນັບຍິ່ງຮຸນແຮງຂຶ້ນເລື້ອຍໆ, ເພີ່ມທະວີຄູນ. ເພາະສະນັ້ນ ສັງຄົມໃດ, ປະເທດຊາດໃດ ຖ້າມີຜູ້ນຳທີ່ຂາດພົມມະວິຫານສີ່, ບໍ່ໄດ້ປະຕິບັດຕົນຢູ່ໃນພົມມະວິຫານສີ່, ສັງຄົມນັ້ນ, ປະເທດຊາດນັ້ນກໍກຽມຮັບມືກັບສິ່ງເລວຮ້າຍທີ່ກຳລັງຈະເກີດຂຶ້ນໄດ້ເລີຍ. ດັ່ງທີ່ເຮົາ ແລະ ທ່ານທັງຫຼາຍໄດ້ຮູ້, ບໍ່ວ່າຜູ້ນຳ ຫຼື ຜູ້ຕາມ, ຫາກວ່າປາສະຈາກພົມມະວິຫານສີ່ ຫຼື ບໍ່ໄດ້ປະຕິບັດຕົນຢູ່ໃນພົມມະວິຫານສີ່, ບຸກຄົນເຫຼົ່ານີ້ຈະມີແຕ່ຄວາມອ່ອນແອທີ່ເກີດຂຶ້ນໃນຈິດໃຈ. ຕໍ່ໃຫ້ເຂົາເຈົ້າສູ້ຮົບ ແລະ ໄດ້ໄຊຊະນະສົງຄາມທຸກໆສະໜາມຮົບກໍຕາມ, ແຕ່ແທ້ຈິງແລ້ວ ເຂົາເຈົ້າເຫຼົ່ານັ້ນກໍຄືຜູ້ປະໄຊຢ່າງແທ້ຈິງ, ປະໄຊໃຫ້ໃຈຕົນທີ່ອ່ອນແອ. ເພາະເຂົາເຈົ້າເຫຼົ່ານັ້ນບໍ່ຮູ້ວ່າແທ້ຈິງແລ້ວມະນຸດນັ້ນຂ້າກໍຕາຍ, ບໍ່ຂ້າກໍຕາຍ, ບໍ່ຈຳເປັນຕ້ອງເປືອງເຫື່ອເປືອງແຮງ, ເປືອງທັງຄົນທັງອາວຸດໃດໆທັງໝົດມາຂ້າກັນໃຫ້ນອງເລືອດດອກ. ກົດແຫ່ງຄວາມເປັນຈິງ, ທຸກຊີວິດຍ່ອມດັບສະຫຼາຍໄປໃນທີ່ສຸດເມື່ອເຖິງເວລາ. ເປັນດັ່ງຄຳເວົ້າທີ່ວ່າ, ທຸກສິ່ງໃນໂລກນີ້ລ້ວນແຕ່ເປັນອະນິດຈັງ, ທຸກຂັງ ແລະ ອະນັດຕາ. ສຸດທ້າຍນີ້, ຂ້າພະເຈົ້າຂໍໃຫ້ທຸກທ່ານຈົ່ງມີສະຕິໃນການດຳລົງຊີວິດ ແລະ ກຽມຮັບມືກັບການປ່ຽນແປງແຫ່ງຍຸກແຫ່ງສະໄໝ ແລະ ດຳລົງຄົງຢູ່ໃນໂລກໃບນີ້ຢ່າງມີຄວາມສຸກ. ຕາມວັນເວລາຂອງແຕ່ລະບຸກຄົນທີ່ມີຈຳກັດ, ຈົ່ງໝັ່ນຝຶກຕົນໃຫ້ດຳລົງຢູ່ໃນພົມມະວິຫານສີ່ ກໍຄື ຕັ້ງຢູ່ໃນຄວາມເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາໃຫ້ໄດ້. ສິ່ງດັ່ງກ່າວນີ້ ຖ້າຫາກວ່າບຸກຄົນໃດຫາກຝຶກຕົນໃຫ້ຕັ້ງຢູ່ໄດ້ແລ້ວ, ກໍຈະພົ້ນຈາກທຸກໄພທັງໝົດທັງປວງ ແລະ ພົບແຕ່ຄວາມສຸກຄວາມຈະເລີນ, ກໍຄືຫຼຸດພົ້ນຈາກໄພທັງໝົດທັງປວງ. ແລ້ວພົບກັນໃໝ່ໃນວິດີໂອໜ້າ. ຂໍກ່າວຄຳວ່າ ຂໍຂອບໃຈຫຼາຍໆ.